ຫວດຫົວເລີຍນະ ເຮັດຫວດຫົວແບບນັ້ນນະ. ໂອ້ຍ ແມ່ນ້ອຍ ຕົວຜູ້ເນາະ ເລືອກເພິ່ນນີ້ ບໍ່ໄດ້ຊື້ຫົວອາຫານມາໃຫ້ເພິ່ນ ແມ່ນ້ອຍ ເຮັດງານປານໃດ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະຢູ່ເຮືອນຢູ່ຊານ ພໍ່ແມ່ພີ່ນ້ອງເນາະ. ບັນຍາກາດຝົນຕົກມື້ນີ້ ພໍ່ແມ່ພີ່ນ້ອງເອີຍ ແຕ່ວ່າບໍ່ແຮງເນາະ ເປັນປ່ອຍໆ. ທາງສາວນວນກະຫາກະມາແຕ່ສົ່ງນ້ອງກິບເພິ່ນເຂົ້າໂຮງຮຽນ ແລ້ວກະມາຢູ່ນຳນ້ອງກົວເພິ່ນ ພໍ່ແມ່ພີ່ນ້ອງເອີຍ. ເພິ່ນບໍ່ສະບາຍເນາະ ຖອກທ້ອງ ແລ້ວກະຮາກ ພໍ່ແມ່ພີ່ນ້ອງເອີຍ ແລ້ວກະປວດຫົວ ກໍເລີຍມາຢູ່ນຳເພິ່ນ ຢ້ານວ່າຖ້າສາວນວນອອກຂ້າງນອກແລ້ວ ທາງເພິ່ນຊິໂທຫາວ່ານີ້ນັ້ນ ແລ້ວກະເພື່ອກັບໄປກັບມາເນາະ. ເສັ້ນທາງມັນກະໄກ ພໍ່ແມ່ພີ່ນ້ອງເອີຍ ເວລາຄືວ່າຫັ້ນນະ ກໍເລີຍຢູ່ເປັນໝູ່ເພິ່ນມື້ນີ້ເນາະ. ຄ້າຍໆແບບທາງສາວນວນເປັນຫັ້ນລະ ພໍ່ແມ່ພີ່ນ້ອງເອີຍ. ກະເລີຍຢ້ານ ທາງສາວນວນກະຢ້ານເພິ່ນເປັນໜັກ ພໍ່ແມ່ພີ່ນ້ອງ ກະເລີຍຢູ່ເປັນໝູ່ເປັນຄູ່ທາງລູກສາວມື້ນີ້ເນາະ. ເນາະ ແລ້ວກະທາງສາວນວນກະອຸກອັ່ງເລື່ອງຫຼັງຄາ ພໍ່ແມ່ພີ່ນ້ອງເອີຍ. ບໍ່ຮູ້ວ່າຊິແກ້ໄຂໄດ້ຈັ່ງໃດເນາະ ເພາະວ່າອ້າຍຊ່າງເພິ່ນມາເບິ່ງແລ້ວກະບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ແກ້ໄຂບໍ່ໄດ້ເນາະ. ຝົນຕົກລົງມາກະຮົ່ວຄືເກົ່າ ພໍ່ແມ່ພີ່ນ້ອງເອີຍ ອັ່ງຕາມເຮືອນຕາມຫຍັງຫັ້ນລະເນາະ. ເພິ່ນກະວ່າເພິ່ນເປັນ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກະເຄີຍເຫັນເພິ່ນເຮັດຢູ່ເນາະ ເຮືອນຊານແຕ່ລະໝ່ອງແຕ່ລະບ່ອນ ແຕ່ວ່າບໍ່ຮູ້ເປັນຫຍັງມາແກ້ເຮືອນທາງສາວນວນແລ້ວ ເມຍຍັງຮົ່ວຄືເກົ່າເນາະ. ກະບໍ່ຮູ້ເຫດຜົນ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍລໍຫາຊ່າງໃໝ່ ພໍ່ແມ່ພີ່ນ້ອງເນາະ ມາແກ້ໄຂອີກຮອບທີສອງ ຖ້າຍັງບໍ່ໄດ້ກໍຄືວ່າຈົບ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກໍເລີຍເນາະ ເປັນຫຍັງຄືວ່າຈົບ ເພາະວ່າບໍ່ຮູ້ທາງຊິແກ້ໄຂແລ້ວ ພໍ່ແມ່ພີ່ນ້ອງເອີຍ. ອາດຊິປ່ຽນຫຼັງຄາໃໝ່ກະເນາະ ເງິນຄຳເຮົາກໍຕ້ອງພ້ອມອີກ ສັງກະສີ ໄມ້ຕອກ ພໍ່ແມ່ພີ່ນ້ອງເອີຍ ຕົວໃດມັນບໍ່ຮັບບໍ່ດີກໍໄດ້ອອກໄດ້ງ່າຍຫັ້ນແຫຼະເນາະ. ມັນກໍຄືວ່າຫຼາຍສິ່ງຫຼາຍຢ່າງ ຄວາມຄິດເຮົາກໍວ່າງ່າຍ ພໍ່ແມ່ພີ່ນ້ອງເອີຍ ບັດລົງມືເຮັດແລ້ວ ມັນກໍຫຼາຍສິ່ງຫຼາຍຢ່າງເອົາມາປະກອບກັນເນາະ. ຕົວໃດມັນບໍ່ດີກໍຮື້ພື້ນ ຫຼືວ່າຖິ້ມໄປ ແລ້ວກໍເອົາໃໝ່ມາໃສ່ ຄືວ່າເຮົາໄດ້ຮື້ໄດ້ຖອນແລ້ວ ມັນຕ້ອງໄດ້ເອົາໃໝ່ມາໃສ່ຫັ້ນລະ ພໍ່ແມ່ພີ່ນ້ອງເອີຍ. ຕົວໃດມັນຫັກມັນເພເນາະ. ໂດຍ ຈັ່ງໃດພຸ້ນລະ ພໍ່ແມ່ພີ່ນ້ອງເອີຍ ທາງສາວນວນກະຊິຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງເນາະ. ພຸ້ນລະ ໄປເບິ່ງໝູເບິ່ງມັດທາງສາວນວນ. ເລື່ອງໝູນີ້ກະ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຈັກຈັ່ງໃດທາງສາວນວນກັນເນາະ ວ່າຊິຂາຍອອກ ພໍ່ແມ່ພີ່ນ້ອງເອີຍ. ເພາະຫຍັງຄືວ່າຊິຂາຍ ມັນບໍ່ຖືພາ ຫຼືວ່າຈັ່ງໃດກໍບໍ່ຮູ້ເນາະ ແຕ່ວ່າທາງສາວນວນເອົາມາລ້ຽງນີ້ປີໜຶ່ງປີປາຍແລ້ວ ພໍ່ແມ່ພີ່ນ້ອງເອີຍ ກໍຍັງບໍ່ເຫັນຖືພາເນາະ ກໍເລີຍວ່າຢາກຂາຍອອກ ພໍ່ແມ່ພີ່ນ້ອງເອີຍ ແບບວ່າບໍ່ໄຫວຮຳຫັ້ນລະເນາະ. ມີຮຳມີຫຍັງ ເກືອແຕ່ຮຳ ແຕ່ຜັກຫຍ້າຂ້າຫຸ່ນເພິ່ນກໍບໍ່ກິນເນາະ. ທາງສາວນວນກໍເຄີຍຫັ່ນປະສົມກັບຮຳຢູ່ ພີ່ນ້ອງເອີຍ. ອັນນີ້ກໍຄຳແນະນຳທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນມອບໝາຍໃຫ້ທາງສາວນວນຫັ້ນລະເນາະ ຕັ້ງແຕ່ເພິ່ນເລີ່ມຕົ້ນໃຫ້ທາງສາວນວນເອົາໝູມາລ້ຽງ ພີ່ນ້ອງເອີຍ. ແຕ່ກະບໍ່ກິນ ພີ່ນ້ອງເອີຍ. ຈັ່ງໃດເນາະ ທາງສາວນວນກໍຊິໄປໃຫ້ທາງນ້ອງກວບເພິ່ນໄປເກືອໝູ ບາດນີ້ເພິ່ນໄຄແດ່ບໍ່ ຫຼືວ່າແນວໃດເນາະ. ໂດຍ ພີ່ນ້ອງເນາະ ບັນຍາກາດຝົນຕົກເດີມື້ນີ້ ພີ່ນ້ອງເອີຍເນາະ. ແຕ່ທາງສາວນວນກໍບໍ່ໄດ້ໄປທາງໃດ ພີ່ນ້ອງເນາະ ຝົນຕົກເນາະ ພວມຊິຕົກ ພີ່ນ້ອງເອີຍ ແຕ່ວ່າຍັງບໍ່ແຮງປານໃດເນາະ. ນີ້ກໍສວຍແລ້ວ ພີ່ນ້ອງເອີຍ ໄປສົ່ງນ້ອງກິບເພິ່ນໄປເຂົ້າໂຮງຮ່ຳໂຮງຮຽນເນາະ ກໍເລີຍມາຢູ່ເຮືອນນຳນ້ອງກວບເພິ່ນ ພີ່ນ້ອງເອີຍ. ເພິ່ນບໍ່ສະບາຍເນາະ ແບບວ່າຖອກທ້ອງ ແລ້ວກະເປັນໄຂ້ແດ່ ປວດຫົວ ພີ່ນ້ອງເນາະ. ທັງ ຮາກນຳອີກເນາະ ອາການແບບຄ້າຍໆ ຖ້າສາວນວນເປັນຫັ້ນລະ ພີ່ນ້ອງເອີຍ. ກັບມື້ນີ້ກະບັນຍາກາດກໍຄືເວົ້າຫັ້ນແຫຼະເນາະ ພາຍຸຝົນຊິຕົກ ກໍເລີຍຢູ່ເຮືອນແດ່ ພີ່ນ້ອງເອີຍ ຖ້າສາວນວນກໍໄດ້ເນາະ ພີ່ນ້ອງເອີຍເນາະ. ນີ້ກໍເຮືອນຊານ ໂອ້ຍ ພີ່ນ້ອງເອີຍ ແຕກເບິດເນາະ. ນີ້ກໍສາຍຟືນສາຍໄຟທາງອ້າຍເພິ່ນຕໍ່ມາ ເກຍລະ ພີ່ນ້ອງເອີຍເນາະ. ກໍຍັງບໍ່ໄດ້ໃຫ້ເພິ່ນຖອດ ແຕ່ສາຍໄຟກໍບໍ່ສົມບູນປານໃດຫັ້ນລະ ຢ້ານນ້ຳຝົນຍ້ອຍໃສ່ຢູ່ ທາງສາວນວນກໍໄດ້. ໂອ້ ທາງສາວນວນເນາະ ໂອ້ຍ ຢາກກິນຮຳແລ້ວ. ນີ້ກໍກໍໜໍ່ໄມ້ ກໍໜໍ່ໄມ້ທາງຜູ້ຫຼັກຜູ້ໃຫຍ່ເພິ່ນເອົາມາໃຫ້ທາງສາວນວນປູກຫັ້ນລະ ພີ່ນ້ອງເອີຍ. ນີ້ເນາະ ເກີດກໍແລ້ວເນາະ ນີ້ກໍໄດ້ນຳເພິ່ນ ພີ່ນ້ອງເອີຍ. ອັນນີ້ກໍຕົ້ນກົກມະຂາມບໍ ແນວໃດເນາະ ທາງສາວນວນກໍບໍ່ຮູ້. ນີ້ກໍໃຫຍ່ແລ້ວເນາະ ຊິເອົາຂີ້ໝູ ຫຼືວ່າຂີ້ຝຸ່ນມາໃສ່ ພີ່ນ້ອງເອີຍເນາະ. ໄກ່ກໍຟັກຮັງຢູ່ ພີ່ນ້ອງເອີຍ ເພິ່ນຢ້ານເນາະ ໄກ່. ອັນນີ້ກໍໂຕຜູ້ຍາວຈ່ອຍ ເພິ່ນບໍ່ໃຫຍ່ ພີ່ນ້ອງເອີຍເນາະ. ນີ້ກໍເປັນກະປາງຢູ່ ພີ່ນ້ອງເອີຍ. ທາງສາວນວນວ່າຄົງຊິບໍ່ມານດອກເນາະ ຄືຊິບໍ່ຖືພາດອກ ພີ່ນ້ອງເອີຍ. ກໍເບິ່ງບໍ່ອອກຄືວ່າຫັ້ນລະ. ໄກ່ ກໍຊິເຮັດຄອກໄກ່ເນາະ ພີ່ນ້ອງເນາະ ເພາະວ່າໄກ່ນ້ອຍກໍຫຼາຍແລ້ວ ພີ່ນ້ອງເອີຍ. ນີ້ເນາະ ກໍຊິເຮັດແຖວນີ້ແຫຼະເນາະ. ນີ້ກໍໄກ່ໂຕລຸ້ນໃຫຍ່ເນາະ ນີ້ເປັນບ່າວເປັນສາວແລ້ວ ພີ່ນ້ອງເອີຍ. ນີ້ກໍກະສອບຮຳອັດໄວ້. ອ້າຍ ໄກ່ມາໄຂ່ຢູ່ນີ້ບາດນີ້ເນາະ ເພິ່ນໄຂ່ ພີ່ນ້ອງເອີຍ. ໄກ່ຜູ້ ນີ້ກະແມ່ໂຄນໃຫຍ່ ພີ່ນ້ອງເອີຍເນາະ ແຕ່ໄດ້ລູກສີ່ໂຕເນາະ ບໍ່ໄດ້ ສັບໄກ່ນ້ອຍບາດ. ໂອ້ ກໍຄິວນ້ຳມາເລີຍ. ສະບາຍດີ FC ເລີຍລະ. ເປັນຈັ່ງໃດທ້ອງ? ເອົາ ລະວັງໝູ ໝູ ບໍ່ແພ້ມັນເອົາຮຳໃຫ້ກ່ອນ. ບໍ່ໄດ້ສ່ວນຂີ້ກຽບອອກອີກເນາະ ກຽບຫຼາຍແລ້ວພີ່ນ້ອງເອີຍ. ຫວດຫົວເລີຍນະ ເຮັດຫວດຫົວແບບນັ້ນນະ. ຈ້ອຍ ພີ່ນ້ອງເອີຍ ໂຕຜູ້ເນາະ ເລືອກເພິ່ນນີ້ ບໍ່ໄດ້ຊື້ຫົວອາຫານມາໃຫ້ເພິ່ນ ພີ່ນ້ອງເອີຍ ເປັນງາມປານໃດ. ໂອ້ ເອົາຮຳໃສ່ໃໝ່ກ່ອນ. ໂອ້ ຫຍ້າກໍງາມໆ ພີ່ນ້ອງເອີຍ. ນີ້ກໍຕົ້ນກ້ວຍເນາະ ເອົາມາປັກໄວ້. ນີ້ກໍຕົ້ນໝາກຍົມ ເປັນໝາກແລ້ວ ພີ່ນ້ອງເອີຍ. ນີ້ ເຕັມຢູ່ພຸ້ນ ປູກໄວ້ກິນເນາະ ສົ້ມແຮງ. ໂອ້ ອັນນີ້ກໍຄືຫຍ້າເນາະ ຫຍ້າທາງຜູ້ຫຼັກຜູ້ໃຫຍ່ເພິ່ນສົ່ງໃຫ້ທາງສາວນວນແຫຼະ ພີ່ນ້ອງເອີຍ. ກໍດື້ຖອນອອກນຳແດ່ເນາະ ເພາະວ່າເຮັດຄອກໝູຕໍ່ອອກມາ ພີ່ນ້ອງເອີຍເນາະ. ແຕ່ກໍບໍ່ຍາວປານໃດເນາະ ນີ້ລະປະມານນີ້ ພີ່ນ້ອງເອີຍ. ຄອກໝູກໍມີໝູສອງໂຕ ໝູບໍ່ຫຼາຍເນາະ. ທີແລກກໍເລີຍວ່າຢາກປ່ຽນແຜນ ຢາກເອົາໝູໂຕແມ່ອອກເນາະ ເພາະວ່າມັນບໍ່ຖືພາ ກໍຄືມັນຢ້ານເປັນໝັນ ພີ່ນ້ອງເອີຍ. ກໍເລີຍຢາກເອົາໝູອອກ ແລ້ວກໍເອົາໂຕໃໝ່ມາລ້ຽງເນາະ ຄວາມຄິດທາງສາວນວນ ພີ່ນ້ອງເອີຍ. ທ້ອງບໍ່ທ້ອງບໍ່ຮູ້ເນາະ ກໍປະມານນີ້ແຫຼະ ພີ່ນ້ອງເອີຍ. ເບິ່ງບໍ່ອອກເນາະ ມັນກໍຊິເຍີ້ນໆ ຫ່ຽວໆ ແຕ່ກໍມີໜ້າທ້ອງຢູ່ ພີ່ນ້ອງເອີຍ. ຕັກນ້ຳມາອີກແລ້ວ. ກິນເບິດກ່ອນ ເອົານ້ຳມາ ກິນຄັກໆ ເລີຍພີ່ນ້ອງເນາະ ກິນຄັກອີ່ຫຼີເນາະ ເພິ່ນກິນຄັກ. ຕຸ້ຍເນາະ ໂຕແມ່ຕຸ້ຍເຕັມຢູ່ພີ່ນ້ອງເອີຍ. ດຽວພໍເທເລີຍລະນ້ຳນະ ເອົາຫ້ຳໃສ່ກ່ອນ. ກໍບໍ່ໄດ້ກໍ່ອ່າງພຸ້ນພີ່ນ້ອງເນາະ ແບບເທໃສ່ກະຊາມ ເອົາ ເທໃສ່ກະຊາມເລີຍເນາະ ໃຫ້ເພິ່ນກິນ. ເທດີໆ ໄປສະແບບນັ້ນ. ເຊົາແລ້ວບໍ່? ຫື? ເຊົາເລີຍ ບໍ່ໄດ້ຮາກແລ້ວຫວາ? ຮາກຈັກເທື່ອນີ້? ເທື່ອດຽວ. ບໍ່ເຊົາໄປສັກຢາ ໄປບໍ່? ຍັງນະ. ເບິ່ງ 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 ຄືຕາງຊິຫຼຸດແທ້. ຂາຍບໍ່ກວກ? ຫື? ຂາຍບໍ່ ໝູບໍ່ຖືພານີ້? ຂາຍບໍ່? ກວກກະແພງໄປພີ່ນ້ອງເອີຍເນາະ ເພິ່ນວ່າລ້ຽງມາເພື່ອປີປາຍແລ້ວພີ່ນ້ອງເອີຍ ຕັ້ງແຕ່ເດືອນ 5 ເນາະ ເດືອນ 5 ກໍເປັນຕົກຢູ່ເດືອນ 4 ຫັ້ນລະ ເດືອນ 4 ລະ ເດືອນ 4 ສາກົນເນາະ ນີ້ມັນກະເບິດແລ້ວພີ່ນ້ອງເອີຍ ເດືອນ 5 ອອກມາເດ້ ປີໜຶ່ງ ປີ 1 ເດືອນ ປະມານນີ້ແຫຼະເນາະ. ເນາະ ເບິ່ງຄັກເບິ່ງແນ່ນ້ອງກວກກະ ສະບາຍ ມຶງດູຫາທ້ອງນົມມັນນະ ເປັນແປ້ງຢູ່ບໍ່? ໄກ່ນ້ອຍເຮົາໄປຊະເບິດເລີຍ. ນີ້ຄືໄກ່ແມ່ສາວພີ່ນ້ອງເອີຍເນາະ ໜ້າຝົນກໍຊິໄດ້ເຮັດຄອກເຮັດຫຍັງ ໜ້າເພິ່ນເຮັດເຂົ້າເຮັດນ້ຳເນາະ ຊິໄດ້ແອ້ມແຖວນີ້ພີ່ນ້ອງເອີຍ ຊິໄດ້ຈ້າງເຂົາເຮັດເນາະ ຖ້າບໍ່ມີຜູ້ເຮັດກໍຊິໄດ້ລົງມືເຮັດເອງ ທາງສະໜອງກໍໄດ້ ເພາະວ່າຂັງເພິ່ນໄວ້ ຊິໄວ້ຮ່ອມກາງພີ່ນ້ອງເອີຍ ຫຼືວ່າຊິເອົາໄວ້ຮ່ອມນີ້ເນາະ. ຊິເຮັດຈັ່ງໃດ ວ່າຊິຍ້າຍໝູກະບໍ່ແຮງບໍ່ແພ້ເພິ່ນພີ່ນ້ອງເອີຍ. ກະຍາດກິນຫ້ຳນຳໝູຫັ້ນລະເນາະ. ອີ່ມແລ້ວລະ ໝູອີ່ມແລ້ວ. ລ້າງຫົວມັນແດ່ເດີ. ໄກ່ແມ່ສາວເນາະ ເລີຍບາດ ນີ້ກໍຊິເພີ່ມຝົນຕົກພີ່ນ້ອງເອີຍ. ຕົ້ນຕະກົບກະເຕີຍແລ້ວເນາະ ສ່ວນນັ້ນກໍຍັງບໍ່ໄດ້ຊິດໄດ້ມ້ຽນ. ບໍ່ມີຫຍັງຫຼາຍພີ່ນ້ອງເອີຍ ມື້ນີ້ເນາະ ຖ່າຍບັນຍາກາດຢູ່ເຮືອນຢູ່ຊານໃຫ້ເບິ່ງ ເກືອບໝູເກືອບມັດພີ່ນ້ອງເອີຍ ຫຼັງຄຸງຫຼັງຄາເນາະ ກໍບໍ່ສົມບູນແບບ ກະລຸກກະລິກພີ່ນ້ອງເອີຍ. ຖ້າວ່າໄດ້ຮື້ຫຼັງຄາກໍຄືເວົ້າຫັ້ນແຫຼະເນາະ ໄມ້ຕອກກໍໄດ້ເພີ່ມເຕີມ ແຕ່ກໍບໍ່ຫຼາຍປານໃດເນາະພີ່ນ້ອງເນາະ ເລັກໆນ້ອຍໆນີ້ລະ. ຕົ້ນຕະກົບນີ້ກໍຕ່ຳໃຫ້ພີ່ນ້ອງເອີຍ ບໍ່ໄດ້ເອົາຜ້າມາຊິດເນາະ. ບໍ່ມີຫຍັງຫຼາຍເນາະ ສຳລັບຄລິບນີ້ກໍທາງສາວນວນກໍຊິໄດ້ຂໍຈົບຄລິບກ່ອນເດີເນາະ. ພີ່ນ້ອງເອີຍ ກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນເນາະ. ສະບາຍດີນ້ອງກວກ ສະບາຍດີ ຮຽບຮ້ອຍກັບໝູ ໄປພັກຜ່ອນ ພັກອາການເຈົ້າ ກິນຢາໄດ້ລະບໍ່? ໄປພີ່ນ້ອງເອີຍເນາະ. ກໍຊິປະມານນີ້ລະພີ່ນ້ອງເອີຍ ເວົ້າຜິດເວົ້າຖືກຜິດພາດກັນໄດ້ ຂໍໂທດຂໍອະໄພເດີເນາະ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ.